ໃນວັນທີ 21 ຕຸລາ 2025, ກົມພາສີໄດ້ຈັດຝຶກອົບຮົມກ່ຽວກັບວຽກແຜນງານຜູ້ປະກອບການມາດຕະຖານ AEO ຂຶ້ນເປັນເວລາ 3 ວັນ, ແຕ່ວັນທີ 21 ຫາ 23 ຕຸລາ 2025 ໂດຍການເປັນປະທານຂອງທ່ານ ວົງວັນເພັງ ພູມສະຫວັນ ຮອງຫົວໜ້າກົມພາສີ, ມີຫົວໜ້າພະແນກ, ຮອງຫົວໜ້າພະແນກ, ຫົວໜ້າພາສີປະຈຳແຂວງ, ຫົວໜ້າດ່ານພາສີສາກົນ, ຜູ້ຕາງໜ້າຄະນະຮັບຜິດຊອບວຽກງານໂຄງການຜູ້ປະກອບການມາດຕະຖານ AEO, ຫົວໜ້າຂະແໜງ ພ້ອມດ້ວຍພະນັກງານວິຊາການກົມພາສີເຂົ້າຮ່ວມ. ທ່ານ ວົງວັນເພັງ ພູມສະຫວັນ ໄດ້ໃຫ້ຄຳເຫັນວ່າ ການຝຶກອົບຮົມຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນຫຼາຍ, ເນື່ອງຈາກວຽກງານການອຳນວຍຄວາມສະດວກທາງດ້ານການຄ້າ ເປັນວຽກງານທີ່ມີຄວາມໝາຍຄວາມສຳຄັນຕໍ່ການຂະຫຍາຍຕົວຂອງລະບົບເສດຖະກິດໃນຍຸກການຄ້າເສລີໃນປັດຈຸບັນ, ຊຶ່ງເປັນພັນທະຂອງລັດຖະບານ ສປປ ລາວ ທີ່ມີຕໍ່ອົງການການຄ້າໂລກ ແລະ ສາກົນ. ແຜນງານຜູ້ປະກອບການມາດຕະຖານ AEO ເປັນການຮ່ວມມືກັນລະຫວ່າງພາກລັດ ແລະ ພາກຜູ້ປະກອບການ ເພື່ອຍົກສູງການຈັດຕັ້ງປະຕິບັດລະບຽບກົດໝາຍ, ຮັບປະກັນຄວາມປອດໄພທາງດ້ານການຄ້າສາກົນ ແລະ ເພີ່ມທະວີການອຳນວຍຄວາມສະດວກທາງດ້ານການຄ້າ, ເຊິ່ງເປັນລະບຽບການທີ່ອົງການພາສີໂລກສ້າງຂຶ້ນ ໃນຂອບມາດຕະຖານການຮັກສາຄວາມປອດໄພ ແລະ ການອຳນວຍຄວາມສະດວກທາງດ້ານການຄ້າລະຫວ່າງປະເທດ ແລະ ແນະນຳໃຫ້ບັນດາປະເທດສະມາຊິກທົ່ວໂລກຈັດຕັ້ງປະຕິບັດ. ບົດຮຽນທີ່ຝຶກອົບຮົມໃນຄັ້ງນີ້ປະກອບມີ ຄວາມຄືບໜ້າການຈັດຕັ້ງປະຕິບັດແຜນງານ AEO ຂອງກົມພາສີ, ການຈັດຕັ້ງປະຕິບັດແຜນງານ AEO ຂອງພາສີຍີ່ປຸ່ນ, ມາດຕະຖານສາກົນ ແລະ ກິດຈະກຳຂອງແຜນງານ AEO, ການກວດສອບມາດຕະຖານ ແລະ ຈຸດສຳຄັນຂອງ AEO ແຕ່ລະປະເພດ, ລົງເລິກກິດຈະກຳໃນການສ້າງຄູ່ມື SAQ, ການປະເມີນ AEO ສຳລັບປະເພດຜູ້ສົ່ງອອກ, ຜູ້ບໍລິການແຈ້ງພາສີ.